ຂໍເງິນນຳແມ່ ບໍ່ມີເງິນໃຊ້ແລ້ວ. ບໍ່ມີເງິນ. ທຳງານຢາກໄດ້ເງິນແມ່. ບໍ່ ທຳງານມາວັນລະແສນບໍ່ ຢາກໄດ້ 20 ລ້ານ ໄດ້ບໍ່? ບໍ່ມີ. ບໍ່ ອັນນັ້ນ 20 ລ້ານຢາກໄດ້. 2 ລ້ານມີ. ໂອ້ຍ ແມ່ເພິ່ນໄດ້ລູກໃພ້ດຸແລ້ວ. ທຸລຽນ ພໍດີແຊບເລີຍສ່ຳນີ້ ພໍດີສ່ຳນີ້ເລີຍແຊບເນາະ. ສຸກຫຼາຍກໍບໍ່ແຊບ. ວ້າວ ບໍ່ ຖ່າຍຮູບກ່ອນ ໄວ້ງາມໆກ່ອນ. ກິນບໍ່ຕ້ອງ ຜູ້ສາວກິນບໍ່ໄດ້ເດ້ຜູ້ສາວ. ນອກຈາກຄົນໄດ້ຜົວໄດ້ເມຍແລ້ວກິນໄດ້ ຜູ້ສາວກິນບໍ່ໄດ້ ໝາກໝີ່. ແມ່ພິມ ຄັນຜູ້ສາວກິນບໍ່ມີຜົວບໍ່? ບໍ່ມີ ບໍ່ໄດ້ລູກ. ແມ່ພິມນະກິນໄດ້ ແມ່ພິມ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງທຸກຄົນ ພີ່ນ້ອງເອີຍ. ຢູ່ໄຮ່ຢູ່ສວນ ນຳເຂົ້າໄຮ່ຍັງບໍ່ແລ້ວພີ່ນ້ອງ. ພໍດີຫຼານໆ ແລະກໍເອື້ອຍເພິ່ນມາຊ່ອຍ ມື້ນີ້ໜ້າຈະສຳເລັດພີ່ນ້ອງເອີຍ. ມາເດີພີ່ນ້ອງ ຢູ່ໄຮ່ຢູ່ສວນ ປີນີ້ວ່າຢາກປູກໄມ້ວິກ ບໍ່ມີລູກມັນ ແລະບໍ່ມີຕົ້ນມັນວ່າຊິປູກພີ່ນ້ອງເອີຍ. ບໍ່ມີເບ້ຍ ເສຍດາຍ. ປູກແຕ່ເຂົ້າ ປູກແຕ່ສາລີ ໝາກຕອກໝາກແຕງ ທຸລຽນ ພໍດີແຊບເລີຍສ່ຳນີ້. ມາກັບຜູ້ສາວຊົງຂາດ ສາວເມືອງ. ມື້ນີ້ກໍຊົງຂາດຢູ່. ໂອ້ ບ່າວເພິ່ນຈັດປາຕິດຄຸກ. ບໍ່ມີອາຫານກິນແລ້ວ ໄປຊ້ອນປາເມື່ອວານ ກິນປາພໍດີເຈັບທ້ອງ. ເດີ. ຫຼານອາຕອງເພິ່ນລ້າງໝາກມ່ວງກິນສົ້ມ. ຊ່ອຍຈະກະນານເທົ່ານີ້ ເຈົ້າໄປຈາແກ້ວ ມະນາວຈາແກ້ວ ນາງວັດນຽນ. ເປັນຈັ່ງໃດຮະໂບະ ເອົາເມຍໃໝ່ແລ້ວ ບໍ່ຄືບໍ່ເມຍເກົ່າບໍ່? ຢອກແຕ່ຫຼານຊາຍພີ່ນ້ອງເອີຍ. ມາກັບບ່າວອາໂບະ ບ່າວອາໂບະຄົນໂກ ໄປປ່າກັບບ່າວເລາະອາໂບະນີ້ ໂອ້ຍ ເຂົາເຈົ້າລົມກັນຄັກຂະໜາດ. ຄິມີ ສະບາຍດີຄິມີ ສະບາຍດີງາມໆ ດູ ນົບງາມໆ ດູຄິມີ. ຈ່ອຍລົງ ຈ່ອຍລົງ ຫາກະກິນເຂົ້າມື້ນີ້ແຫຼະ ຈົນ ບໍ່ແມ່ນ ຄິມມີ ຫາກະກິນເຂົ້າ. ສະບາຍດີລູກ ວ່າໃຫ້ກິນຂະໜົມແລ້ວບໍ່ສະບາຍດີ. ນົມງາມກັນຫຍັງ? ສະບາຍດີ. ປັນຍາເຈັບແຂ້ວ ເບິ່ງໜ້າແຂ້ວເບິ່ງ. ເບິດແລ້ວແຂ້ວ ກິນແຕ່ຂະໜົມ. ເດືອນ ຫາກະກິນເຂົ້າມື້ນີ້ແຫຼະຄິມມີ. ເອົາຜ້າໂຕເກົ່າບໍ່? ມີບໍ່? ຜ້າເຄິ່ງເລີຍເດີ. ບໍ່ ໂຕນ້ອຍ ເອົາໂຕນັ້ນກໍໄດ້. ກິນໄດ້ຢູ່ບໍ່? ກິນໄດ້ຢູ່ບໍ່? ໄດ້ຢູ່ເນາະ. ເຮັດ ໄປແລ້ວ ໄປແລ້ວ. ອູ້ ອູ້ ອູ້. ໂອ້ ເບິ່ງໜ້າກະໂຕເບິດເລີຍ. ໂອ້ ເປັນຕຸ່ມ ເປັນຕຸ່ມ. ກາງຄືນຄືນອນບໍ່ຫຼັບເລີຍ ບໍ່ຕ່າງກັນກັບພໍ່ເລີຍ. ຂ້ອຍຄືກັນ ແຕ່ລະມື້ນອນບໍ່ຫຼັບ ເປັນຕຸ່ມ ຄັນຂະໜາດເລີຍ. ພາເບິ່ງ ເອົາເບິ່ງ ພາໂຕໃຫຍ່ໂລດນີ້. ຂ້ອຍເປັນແລ້ວຂ້ອຍ. ບໍ່ ພາເຄິ່ງແບບນີ້. ເອົາຂຶ້ນ ເອົາຂຶ້ນ ເອົາຂຶ້ນ. ຢ້ຽມ ລຽບຮ້ອຍ. ບໍ່ ຄ່ອຍໆເຮັດ ມັນສຸກແລ້ວ. ພໍດີຊ່ຳນີ້ແຫຼະແຊບເນາະ. ແມ່ນ ສຸກຫຼາຍກໍບໍ່ແຊບ. ວ້າວ ບໍ່ ຖ່າຍຮູບກ່ອນ ໄວ້ງາມໆກ່ອນ. ເຫຼືອງຄັກເລີຍພີ່ນ້ອງເອີຍ. ພໍດີແຊບເລີຍຊ່ຳນີ້ ພໍດີອ່ອນໆ. ຫວານຈຽບເລີຍ. ກິນບໍ່ຕ້ອງ ຜູ້ສາວກິນບໍ່ໄດ້ເດ້ຜູ້ສາວ. ນອກຈາກຄົນໄດ້ຜົວໄດ້ເມຍແລ້ວກິນໄດ້ ຜູ້ສາວກິນບໍ່ໄດ້ໝາກໝີ່. ແມ່ພິມ ຄັນຜູ້ສາວກິນບໍ່ມີຜົວບໍ່? ບໍ່ມີ ບໍ່ໄດ້ລູກ. ແມ່ພິມນະກິນໄດ້ ແມ່ພິມ. ຄິມ ຄິມເອີຍ ເອົາແມ່ ກິນບໍ່? ດັງໄຟ ລວກໝີ່ກິນກັບເຂົ້າປອງປາ ປາກະປ໋ອງ. ແຊບ ແຊບ ມາເດີ ກິນສົ້ມນຳກັນ. ບໍ່ກິນກໍແຊບ ກິນກໍແຊບ. ບໍ່ໄຫວແລ້ວ ມື້ຄືນນີ້ກໍນອນບໍ່ຫຼັບ ເຈັບທ້ອງ. ໃຫ້ມັນເຈັບໂລດ ໃຫ້ມັນຈ່ອຍ ໃຫ້ມັນຕຸຍ ໃຫ້ມັນຕາຍ. ບໍ່ມັກອ້ວນ ມັກຈ່ອຍ. ກິນສົ້ມພີ່ນ້ອງເອີຍ ກິນສົ້ມໃຫ້ເຊົາເມື່ອຍ ຫຼັງຈາກກິນໝາກໝີ່ແລ້ວ. ກັນຍາ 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 ກັນຍາເອີຍ. ນີ້ເດ້ ມາເກັບນີ້ເດ້. ເອີຍ ໂອ້ໂຫ ທຸກຄົນ. ນີ້ ນີ້ ທາງນີ້ ທາງນີ້ ທາງນີ້. ໂອ້ ບໍ່ໄດ້ຢ້ານບໍ່ນີ້? ໂຕໃຫຍ່ນະນີ້. ໄປໃສລະ? ໄປ ໃຫ້ແມ່ຄົວເດີ. ພາກັນກິນເຂົ້າທ່ຽງ ຫຼັງຈາກກິນເຂົ້າເຊົ້າແລ້ວ. ມາເດີ ກິນເຂົ້ານຳກັນ. ກິນປາຫຼາຍຊີ້ນ. ກິນປາຕິດຄຸກ. ປາບໍ່ຫຼາຍຊີ້ນອີກເນາະ. ຮ້ອນ ໂອ້ ອາກາດຮ້ອນຂະໜາດເລີຍ. ກິນປາສາມໂຕ. ປາໂຕໜຶ່ງມີສາມໂຕ. ກັນຍາ ກັນຍາ ລຸງແໜບ ເຈັບແຂ້ວ ແມງກິນແຂ້ວແລ້ວ. ຢາວຄືປາ ປາຫຍັງມີສາມໂຕ ບໍ່ຮູ້ ປາກະປ໋ອງ. ຫຼັງຈາກກິນເຂົ້າກິນນ້ຳອີ່ມພີ່ນ້ອງ ພໍດີ ບໍ່ຢຸດບໍ່ເຊົາເຮັດວຽກຕໍ່. ບ້ານເຮົາເອີ້ນຈັດດອຍ ເຈາະດອຍ ນຳເຂົ້າໄຮ່ທຸກຄົນ ນຳເຂົ້າໄຮ່ແລ້ວແຫຼະ ເຮົາຊິໄປຫາກິນ. ເປັນຈັ່ງໃດແມ່ພິມ ເມື່ອຍ? ເມື່ອຍ ແລ້ວກໍເຈັບມື ເຈັບມື. ເບິ່ງ ເຄີຍເຮັດໄຮ່ຈັກປີແລ້ວ? ເຄີຍເຮັດໄຮ່ຕັ້ງແຕ່ເກີດມາ. ຕັ້ງແຕ່ເກີດ ຕັ້ງແຕ່ເກີດ ຕັ້ງແຕ່ອາຍຸ 1 ເດືອນ. ຕັ້ງແຕ່ເກີດນີ້ ມື້ໜຶ່ງກໍບໍ່ເຮັດ. ຕັ້ງແຕ່ເກີດເປັນເຮັດວຽກ. ຄິດວ່າ 1 ວັນກໍເຮັດໂລດ. ເປັນເຮັດວຽກແລ້ວກໍເຮັດໄຮ່ຕະຫຼອດ ຕະຫຼອດ ຕະຫຼອດ. ເມື່ອຍພີ່ນ້ອງເອີຍ ເມື່ອຍ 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 ເມື່ອຍ. ຖ້າບໍ່ເຮັດກໍບໍ່ກິນ ເຮັດປີນີ້ໄດ້ກິນປີໜ້າ. ເຮັດປະມານ ເຮັດໄຮ່ນີ້ອາໄສເວລາປະມານ 3 ເດືອນ 4 ເດືອນໄດ້ກິນເຂົ້າພີ່ນ້ອງ. ເຮັດບໍ່ທັນໝູ່ ບາງຄົນເຮັດແລ້ວ ຄອບຄົວບໍ່ສະບາຍແດ່ພີ່ນ້ອງເອີຍ. ລູກຊາຍຫາກະກິນເຂົ້າມື້ນີ້ ບ່າວພິມກະຍັງບໍ່ເຊົາທຸກຄົນເອີຍ. ຊັ້ນເລີຍເປັນໄຂ້ຄິມ ຕາຍເຈີ ຍັງ ຄິມມີຍັງບໍ່ສະບາຍ ພາກະອອກສວນ ຄິດວ່າສະບາຍ ແລ້ວຕິຄິມ ເຈັບຫົວ ເຈັບ. ສະບາຍດີຕອນເຊົ້າໆອີກຄັ້ງໜຶ່ງພີ່ນ້ອງ. ມື້ວານພໍດີແບັດເບິດ ບໍ່ທັນໄດ້ສາກ ມັນຄ່ຳໄວ ແລ້ວກໍພາລູກ ພາເອື້ອຍ ພາຫຼານເມືອກັບບ້ານ. ມື້ນີ້ເຮົາມາຊ້ຳເຕີມອີກພີ່ນ້ອງ ຖືວ່າມື້ນີ້ນະໂອເຄ ແລ້ວກໍແລ້ວເລີຍພີ່ນ້ອງເອີຍ. ເລີ່ມເຮັດວຽກແຕ່ເຊົ້າພີ່ນ້ອງ. ຊຸມື້ນີ້ນີ້ ຖ້າເຮົາບໍ່ເຮັດນີ້ເລີ່ມຍາກແລ້ວ ຕ້ອງເຮັດໄຮ່ເຮັດສວນ ໃຜກໍລ້ຽງອາຊີບຕົວເອງພີ່ນ້ອງ. ລວຍຫຼືຈົນເຮົາຕ້ອງເຮັດ. ມື້ວານເຮັດເບິ່ງນີ້ ຮອດພູ ຮອດພູເລີຍພີ່ນ້ອງ. ພໍດີຕອນເຊົ້າໆ ພາແມ່ພິມເຮັດ ແຕ່ນີ້ຂຶ້ນໄປອີກ ພໍດີສຳເລັດເລີຍທຸກຄົນເອີຍ. ມີແຕ່ເສຍຫຍ້າມັນ ແລ້ວກໍເສຍຫຍ້າໄຮ່ ເສຍຫຍ້າມັນຕົ້ນຍັງບໍ່ແລ້ວພີ່ນ້ອງ ເສຍຫຍ້າໄຮ່. ຖ້າວ່າບ້ານອື່ນ ຫຼືວ່າເມືອງອື່ນ ເຂົາເຈົ້າເກັບຟືນເຮັດຖ່ານ ພໍໄດ້ເງິນພີ່ນ້ອງ. ແຕ່ວ່າຢູ່ບ້ານບ່າວເດືອນນີ້ ສ່ວນຫຼາຍເຂົາເຈົ້າບໍ່ໄດ້ເຮັດຖ່ານຂາຍ. ສ່ວນຫຼາຍເຂົາເຈົ້າເຮັດຟືນ ຟືນດັງໄຟຢ່າງດຽວ. ສັງເກດເບິ່ງຄືຝົນຊິຕົກອີກພີ່ນ້ອງ. ແມ່ພິມເພິ່ນປູກໝາກແຕງ ປູກສາລີ ຫາກະເລີ່ມເປັນ. ນີ້ ໄດ້ກິນບໍ່ນໍ ໝາກແຕງ ສອງລອບ ສາມລອບປູກ. ແມງນ້ອຍ ແມງໂຕແດງໆ ກິນຕະຫຼອດເລີຍ. ໄມ້ແດງຕັດເຮັດຫຼັກຮົ້ວກໍໄດ້ ປະມານ 2 ແມັດ 5 ຕົ້ນໄມ້ແດງ. ພໍດີແລ້ວສວນນາຍພານເດືອນ ໄປຊ່ອຍອີ່ແມ່ອີກພີ່ນ້ອງເອີຍ ໄປຊ່ອຍອີ່ແມ່ ອີ່ແມ່ຍັງບໍ່ແລ້ວ ແມ່ກໍເຖົ້າແລ້ວ. ຕົ້ນໄມ້ວິກຂາຍປີນີ້ກຳລັງງາມທຸກຄົນເອີຍ ໃຫຍ່ໄວອີ່ຫຼີ. ຫຼັງຈາກເຮົາຕັດແລ້ວ ຕັດແລ້ວກໍຂາຍອອກ ພໍດີຈູດ ງາມພີ່ນ້ອງ ໃຫຍ່ແລ້ວ. ປູກໄມ້ວິກປະມານ 3000 3000 ປີນີ້ວ່າຊິປູກຕໍ່ອີກ ປູກບໍ່ທັນແລ້ວ ບໍ່ມີເງິນຊື້ເບ້ຍໄມ້ວິກ. ຢາງພາລາກໍແພງພີ່ນ້ອງ ໃນໃຈນີ້ຢາກປູກຢາງພາລາ ແຕ່ວ່າບໍ່ມີເງິນຊື້ ມັນແພງຫຼາຍ. ງາມອີ່ຫຼີ ເລີ່ມງາມແລ້ວ. ຂັບລົດໄປຊ່ອຍແມ່ ແມ່ຍັງບໍ່ແລ້ວ ມື້ນີ້ໜ້າຈະສຳເລັດເລີຍ. ຮອດນາມາຮອດໄຮ່ ພໍ່ກັບແມ່ແລ້ວພີ່ນ້ອງເອີຍ. ສະບາຍດີ. ໄດ້ເມື່ອຍ ເມື່ອຍ. ກິນແກງໜໍ່ໄມ້ຄັກໄດ໋ ຕອນທ່ຽງເນາະແມ່ພິມ. ແມ່ນ. ໄປຫາໜໍ່ໄມ້. ອັນນີ້ແບບຢູ່ຕົ້ນແລ້ວບໍ່ໄດ້ກິນ. ນີ້ເດ້ໜໍ່ໄມ້. ມື້ວານມື້ຊືນ ຫຼາຍມື້ແລ້ວບໍ່ກິນໜໍ່ໄມ້. ໂອ້ຍ ເບິດເລີຍ ນ້ຳເອົາໄປ ຝົນຕົກໜັກ ແລ້ວເຮັດນາບ່າວຮຽງ ເສຍເງິນລ້າໆ. ໄດ້ຊົງໃໝ່ແລ້ວແມ່ພິມ ຊົງຂາດມັນປະແລ້ວ. ບັດເອົາຜູ້ສາວເຂົ້າມາວ່າຝົນຕົກໜ້ອຍແຮງ ຈົນນ້ຳຖ້ວມແຕ່ລະພື້ນທີ່. ເມື່ອຍ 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 ເມື່ອຍ. ໂອ້ ບໍ່ໄຫວດອກບັດນີ້. ຮ້ອນ ໄດ້ປະມານ 25 ອົງສາເນາະ. 25 ຢ້ານ 38 ພຸ້ນ. ຮ້ອນແຮງເລີຍ ຈຸດດອກໄມ້. ຂອບໃຈບ່າວເດືອນເດີທີ່ມາຊ່ອຍມື້ນີ້ ມາທັງຄອບຄົວເລີຍ. ເມື່ອຍ ເມື່ອຍ. ປີກາຍສາມສ່ຽວປ່າລາຍໄກ ປີນີ້ບໍ່ໄດ້ໄປ. ເຮືອນ້ອຍບໍ່ກ້າໄປ ຊ່ວງນ້ຳຖ້ວມ. ພໍດີແຫຼະ ເອົາໄມ້ເຮືອລົງນ້ຳເນາະ. ແມ່ນແຫຼະ. ນ້ຳຂຶ້ນ ນ້ຳຂຶ້ນ ນ້ຳເຂົ້າໄຮ່ແລ້ວຊິໄປເອົາພີ່ນ້ອງເອີຍ ເຮັດໃຫ້ທັນ. ຍັງທັນຢູ່ດອກ ເອົາປານີ້ ມັນຍັງຢູ່ຕາມທາງຕາມຫ້ວຍຢູ່ປາ ເພາະວ່າປີນີ້ນ້ຳມາແຕ່ຫົວປີ. ບໍ່ ໄມ້ເຮືອເຮົາຄັນເຮັດຊ້າໂພດ ຕອກຕະປູຕອກຫຍັງບໍ່ເຂົ້າເດ້. ໄມ້ມັນບໍ່ແຂງ ແຕ່ວ່າໄມ້ມັນ ໄມ້ເນື້ອແຂງແລ້ວຄັນປະດົນ ມັນຍາກ ຕອກຍາກ. ຂໍເງິນນຳແມ່ ບໍ່ມີເງິນໃຊ້ແລ້ວ. ບໍ່ມີເງິນ. ທຳງານຢາກໄດ້ເງິນແມ່. ບໍ່ ທຳງານມາວັນລະແສນບໍ່ເອົາ. ຢາກໄດ້ 20 ລ້ານ ໄດ້ບໍ່? ບໍ່ມີ. ບໍ່ ອັນນັ້ນ 20 ລ້ານຢາກໄດ້. 2 ລ້ານມີ. ໂອ້ຍ ແມ່ເພິ່ນໄດ້ລູກໃພ້ດຸແລ້ວ. ຖ້າບໍ່ດຸບໍ່ເອົາເດີແມ່ ແຕ່ງບໍ່ຫຼາຍ. ຜູ້ ຫຼານເຈົ້ານີ້ຢູ່ພາກນັ້ນ. ພໍດີແຫຼະ ສ້າງຄອບສ້າງຄົວ ເອົາໄມ້ແປ້ນ ໄມ້ແປ້ນ ໄມ້ຫຍັງ ເຮັດຖຽງນາແລ້ວ ພໍດີນອນນາ ນອນສວນເລີຍ ອ້າຍຮຽງເອີຍ. ປ່ອຍເປັດປ່ອຍໄກ່ຢູ່ພີ້ ປູກໝາກລຳໄຍ ປູກທຸລຽນ. 10 ລ້ານດຸດພາຍ ກະ 6 ລ້ານໃບເຈິງຕອນນະກາ ອາກາດຮ້ອນພີ່ນ້ອງເອີຍ ເມື່ອຍ ພໍດີຢາກເຂົ້າ. ຕອນນີ້ເວລາ 1 ໂມງຫຍັງແລ້ວພີ່ນ້ອງ ຫາກິນເຂົ້າມາຮອດເຮືອນ ໄປຊ່ອຍອ້າຍຮຽງ ຫຼືວ່າແມ່ນີ້ແຫຼະ. ປົກກະຕິເຄີຍເຮັດໄຮ່ເຮັດສວນນຳກັນ ພໍດີຍ້າຍເຮືອນ ຍ້າຍຫຍັງຮຽບຮ້ອຍແລ້ວ ແລ້ວກະເຮັດໄຮ່ເຮັດມັນພີ່ນ້ອງເອີຍ. ຂໍເວລາກັບບ້ານກ່ອນພີ່ນ້ອງ. ມາຮອດບ້ານກະຕັດຕໍ່ຄລິບຮຽບຮ້ອຍແລ້ວ ກະຊິໄດ້ອັບລົງຄລິບພັກຜ່ອນ ຊິໄປຫາຢູ່ຫາກິນ. ປີນີ້ຖືວ່າສຳເລັດແລ້ວ. ຂໍເວລາກັບບ້ານກ່ອນພີ່ນ້ອງ. ຂອບໃຈທຸກຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບເດີ. ຂໍໃຫ້ສຸຂະພາບເຂັ້ມແຂງ ຫາເງິນຫາຄຳຂໍໃຫ້ໄດ້ຫຼາຍກວ່າເກົ່າພີ່ນ້ອງ. ໄປພໍ້ກັນວິດີໂອໜ້າ. ບາຍ.